ຍດີ ມື້ນີ້ເຮົາຈະມາຮຽນ VB.NET Programming ນຳກັນເນາະ ໃນຫົວຂໍ້ VB.NET ເຊື່ອມຕໍ່ຖານຂໍ້ມູນໂດຍການໃຊ້ຖານຂໍ້ມູນຂອງ Microsoft Access. ມາເລີ່ມກັນເລີຍ. ກ່ອນອື່ນໃຫ້ເຮົາໄປເປີດໂປຣແກຣມ Visual Studio ຫຼັງຈາກນັ້ນໄປ Create Project ເລືອກໄປທີ່ Windows Form App .NET ເນາະ ຫຼືວ່າເຮົາສາມາດເລືອກຢູ່ສ່ວນທີ່ເປັນຂອງ Title Form ນີ້ກໍໄດ້ເນາະ ຢູ່ໃນນີ້. ຢູ່ນີ້ກໍຈະມີຄືກັນເນາະ ອັນດຽວກັນເນາະ ຕົວນີ້ ແລ້ວກໍຄລິກກົດ Next. ຫຼັງຈາກນັ້ນໃຫ້ໃສ່ຊື່ໂປຣເຈັກ ໂປຣເຈັກນີ້ເຮົາໃສ່ວ່າຊື່ວ່າ VB Con AS ເນາະ Access. ຫຼັງຈາກນັ້ນກໍເລືອກ Directory Path ທີ່ເຮົາຕ້ອງການຈະເກັບໄຟລ໌ໂປຣເຈັກ ຄລິກ Create. ຫຼັງຈາກທີ່ເຮົາສ້າງໂປຣເຈັກແລ້ວເນາະ ຂັ້ນຕອນຕໍ່ໄປເຮົາກໍໄປທຳການສ້າງ Database ທີ່ເປັນ Microsoft Access. ເຂົ້າໄປທີ່ໂຟນເດີທີ່ເຮົາເກັບໄຟລ໌ໂປຣເຈັກໄວ້ເນາະ ຫຼັງຈາກນັ້ນເຂົ້າໄປທີ່ໄຟລ໌ ໂຟນເດີທີ່ຊື່ວ່າ VB Con Access ເນາະ. ເຂົ້າໄປທີ່ Bin Debug ຫຼັງຈາກນັ້ນເຮົາຈະ create ໄຟລ໌ Access ໄວ້ບ່ອນນີ້ເນາະ Microsoft Access ແລ້ວກໍເປີດຂຶ້ນມາເນາະ ເຮົາກໍທຳການສ້າງຖານຂໍ້ມູນ Microsoft Access ໂດຍການເຂົ້າໄປທີ່ Create Table ຫຼັງຈາກນັ້ນກໍທຳການ Design View ຕັ້ງຊື່ Table ວ່າເປັນ Info ເນາະ Create ໂອເຄ ໃສ່ຊື່ Name ອາດຈະບອກວ່າເປັນ Username ກໍໄດ້ເນາະ Username ແລ້ວກໍເປັນ Mobile ເປັນ Number ເນາະ ເຮົາຈະໃສ່ສອງຂໍ້ມູນນີ້ກ່ອນເນາະ. ຫຼັງຈາກນັ້ນເຮົາກໍກົດໄຟລ໌ເນາະ ທຳການເຊບໃຫ້ເປັນ .mdb ເນາະ ເພື່ອທີ່ໃຫ້ສາມາດເຊື່ອມຕໍ່ເຂົ້າຖານຂໍ້ມູນໄດ້ງ່າຍຂຶ້ນ. ຫຼັງຈາກນັ້ນເຮົາກໍເຊບໄວ້ທີ່ຕຳແໜ່ງໄຟລ໌ທີ່ເຮົາ create ໄວ້ ໂປຣເຈັກໄວ້ກ່ອນໜ້າເນາະ ຄືຊື່ VB Access Bin Debug ເນາະ ແລ້ວເຮົາກໍເຊບເປັນ .mdb ເນາະ. ທີນີ້ເຮົາກໍໃສ່ຊື່ໄຟລ໌ Database ຂອງເຮົາວ່າເປັນ InfoDB ເນາະ ກໍຄື Information Database ເນາະ ແລ້ວກໍກົດເຊບ. ຫຼັງຈາກນັ້ນເຮົາກໍຈະໄປໃສ່ຂໍ້ມູນເບື້ອງຕົ້ນເນາະ ເພື່ອໃຫ້ເຮົາໄປເບິ່ງໄດ້ວ່າ ຕົວຢ່າງວ່າເຮົາໃສ່ຊື່ ແລ້ວກໍຕາມດ້ວຍເບີໂທເນາະ ເບີໂທ ຫຼັງຈາກນັ້ນກໍກົດເຊບ ກໍປິດໄປ. ຂັ້ນຕອນຕໍ່ໄປເຮົາກໍໄປທຳການ Insert Database ໂດຍຄລິກໄປທີ່ Data Source ເນາະ. ຖ້າຫາກວ່າຜູ້ໃດບໍ່ມີ Data Source ບ່ອນນີ້ເນາະ ເຂົ້າໄປທີ່ແທັບ View ເລືອກຄຳວ່າ Other Window ຫຼັງຈາກນັ້ນໄປເລືອກທີ່ Data Source ເນາະ. ຈາກເຂົ້າທີ່ Data Source ແລ້ວກໍເລືອກທີ່ Add New Data Source ຄລິກ Next ເນາະ. ອັນນີ້ Dataset ທີ່ເຮົາເລືອກມາເນາະ ແລ້ວກໍທຳການ New Connect ຂຶ້ນມາ ເລືອກຕົວນີ້ໃຫ້ເລືອກໄປເປັນ Microsoft Access Database File ຫຼັງຈາກນັ້ນຄລິກໂອເຄ ທຳການຄົ້ນຫາ Database File ທີ່ເຮົາສ້າງໄວ້ເນາະ ກໍຄືເລືອກທີ່ເປັນ info.mdb ນີ້ເນາະ. ຕົວນີ້ເຮົາຕ້ອງໄປເລືອກໃຫ້ມັນຕົງກັບໂຟນເດີທີ່ເຮົາສ້າງໄວ້ເນາະ ກໍຄືໂຟນເດີທີ່ຊື່ວ່າ VB Con ເນາະ ຕົວນີ້ ແລ້ວກໍເຂົ້າໄປ Bin Debug ແລ້ວກໍຊື່ info.db ເນາະ. ຫຼັງຈາກນັ້ນກໍກົດ Test Connection ຖ້າຂຶ້ນແບບນີ້ກໍສະແດງວ່າ Database ຂອງເຮົາສາມາດເຊື່ອມຕໍ່ Connection ໄດ້ແລ້ວເນາະ ກໍຄລິກໂອເຄ. ຫຼັງຈາກນັ້ນເຮົາກໍຄລິກ Next ຄລິກ Yes. ໃນຂັ້ນຕອນນີ້ມັນກໍຈະຖາມວ່າເຮົາຕ້ອງການເຊບ Connection ນີ້ໃນຊື່ຫຍັງເນາະ ເຊິ່ງວ່າເຮົາກໍສາມາດປ່ຽນຊື່ໄດ້ ຫຼືວ່າຜູ້ໃດບໍ່ຕ້ອງການປ່ຽນຊື່ກໍສາມາດໃຊ້ຊື່ by default ຕົວນີ້ໄດ້ເລີຍເນາະ ໃຊ້ຊື່ຕາມທີ່ຕັ້ງຂຶ້ນມາໄດ້ເລີຍ ຫຼືສາມາດປ່ຽນຊື່ໄດ້ເນາະ. ຄລິກ Next. ໃນຂັ້ນຕອນນີ້ເຮົາກໍມາເລືອກທີ່ Table Info ເນາະ. ສະນັ້ນມາເບິ່ງວ່າໃນ Table ນີ້ກໍຈະມີຕາລາງ Database ທີ່ເຮົາສ້າງໄວ້ ຊື່ວ່າ Info ແມ່ນບໍ່? ຫຼັງຈາກນັ້ນເຮົາກໍຈະໄປເບິ່ງວ່າເຮົາຈະເອົາ Table ໃດເນາະ. ກໍລະນີທີ່ເຮົາມີຫຼາຍ Table ມັນກໍຈະຂຶ້ນເປັນ list ຕົວ Table ນີ້ມາໃຫ້ຫຼາຍໆ Table ຢູ່ໃນນີ້. ເຊິ່ງວ່າໃນ Database ເຮົາມີພຽງແຕ່ Table ດຽວ ເຮົາກໍເລືອກເອົາ Info. ແລ້ວກໍບ່ອນ Dataset Name ນີ້ເຮົາກໍສາມາດປ່ຽນຊື່ໄດ້ເນາະ ແລ້ວກໍກົດ Finish. ຫຼັງຈາກທີ່ເຮົາກົດແລ້ວ ເຮົາກໍເຂົ້າໄປທີ່ Info Database ຕິກກະຈາຍອອກມາເນາະ, ບ່ອນທີ່ເປັນເຄື່ອງໝາຍຕົວນີ້ຕິກອອກມາ ແລ້ວກໍເລືອກ Info ເລືອກເປັນ Data Grid View ເນາະ ແລ້ວກໍລາກມາເລີຍເນາະ. ກໍລາກມາວາງ ກໍຈະໄດ້ Data Grid View ທີ່ເປັນໜ້າຕາປະມານນີ້ເນາະ ສຳລັບມາ display ຂໍ້ມູນ. ເຮົາກໍຈັດແບບຟອມຕາມທີ່ຕ້ອງການໄດ້ເລີຍເນາະ. ຫຼັງຈາກນັ້ນເຮົາກໍໄປທຳການເຊັດລາຍລະອຽດຂອງການເປີດແບບຟອມ ກໍຄືເຂົ້າໄປທີ່ Property ໄປເລືອກທີ່ Start Position ເລືອກເປັນ Center Screen ເນາະ ແລ້ວກໍໃສ່ຊື່ຟອມເນາະ ອາດຈະໄປໃສ່ຊື່ວ່າ Information ຊື່ Information ກໍຈະຂຶ້ນມາຢູ່ບ່ອນນີ້ເນາະ. ຫຼັງຈາກນັ້ນກໍທຳການກົດ Save All. ຫຼັງຈາກນັ້ນເຮົາກໍໄປກົດ Start ເນາະ, ແຕ່ວ່າກ່ອນກົດ Start ນີ້ເຮົາຕ້ອງໄປເບິ່ງວ່າໂປຣແກຣມຂອງເຮົານີ້ຈະຣັນຢູ່ໃນແພລດຟອມໃດເນາະ ຂອງ CPU ແບບໃດ. ເຊິ່ງວ່າໃນເຄື່ອງຂ້າພະເຈົ້ານີ້ໃຊ້ເປັນ 64 ບິດເນາະ, ຂ້າພະເຈົ້າກໍຄລິກຂວາທີ່ Project ເນາະ, ຫຼັງຈາກນັ້ນເລືອກທີ່ Property ໄປທີ່ Compile ໄປເລືອກທີ່ Target CPU ເລືອກເປັນ 64 ເນາະ, ຫຼັງຈາກນັ້ນກໍປິດໄປໄດ້ເລີຍເນາະ, ກົດ Save ແລ້ວກໍປິດໄປ, ຫຼັງຈາກນັ້ນກໍກົດ Start ເພື່ອທົດສອບ. ເຮົາກໍຈະເຫັນວ່າຂໍ້ມູນທີ່ເຮົາປ້ອນໄປກ່ອນໜ້ານັ້ນມັນຂຶ້ນມາ, ນັ້ນສະແດງວ່າຕອນນີ້ເຮົາສາມາດເຊື່ອມຕໍ່ກັບຖານຂໍ້ມູນທີ່ເປັນ Microsoft Access ໄດ້ແລ້ວເນາະ. ຂັ້ນຕອນຕໍ່ມາເຮົາຈະທຳການດຶງເອົາຂໍ້ມູນທີ່ຢູ່ທາງໃນ Database ນີ້ເນາະ ມາທຳການປັບເພີ່ມເນາະ, ເພີ່ມຂໍ້ມູນລົງໄປເນາະ, ແກ້ໄຂຂໍ້ມູນ, ລຶບຂໍ້ມູນ ຫຼືວ່າເຊບຂໍ້ມູນຕ່າງໆ ໂດຍຜ່ານ Text Field ເນາະ. ວິທີການກໍຄືເລືອກມຸມມອງຂອງອັນນ່າ ທີ່ຢູ່ໃນສ່ວນຂອງ Data Source Table ນີ້ ເລືອກໄປເປັນ Detail. ຫຼັງຈາກນັ້ນປັບບ່ອນຂໍ້ມູນຕ່າງໆນີ້ໄປໃນຮູບແບບທີ່ເຮົາຕ້ອງການສະແດງ, ເຊັ່ນວ່າ ID ເຮົາຕ້ອງການສະແດງຮູບແບບຂອງ Text Box, Username Text Box ເນາະ, Mobile ກໍເປັນ Text Box. ຫຼັງຈາກນັ້ນເຮົາກໍທຳການລາກເນາະ, ລາກຂໍ້ມູນນີ້ມາວາງເປັນ ID ເປັນ Username. ແລ້ວກໍເປັນ Mobile ມາວາງ. ສະນັ້ນເຮົາຕ້ອງສັງເກດວ່າໃນຂໍ້ມູນໃນ Table ທີ່ເຮົາຕ້ອງການສະແດງ, ເຮົາຕ້ອງການສະແດງຮູບແບບໃດເນາະ. ເຊັ່ນວ່າເຮົາຕ້ອງການສະແດງໃນຮູບແບບຂອງອັນນ່າ Combo Box ບໍ, ຮູບແບບຂອງທີ່ເປັນ Label ເປັນ List Box ເຮົາກໍສາມາດເລືອກໄດ້ແລ້ວກໍລາກອອກ. ແຕ່ວ່າໃນອັນນ່າ ຕົວຢ່າງມື້ນີ້ເຮົາຈະຍົກຕົວຢ່າງທີ່ເປັນ Text Field ມາໃຫ້ເນາະ, ເປັນ Text Box. ຫຼັງຈາກນັ້ນເຮົາກໍທຳການເຊບ ແລ້ວກໍທຳການ Simulate ນະ. ເຮົາກໍຈະເຫັນວ່າຂໍ້ມູນຕ່າງໆນີ້ກໍຂຶ້ນມາຢູ່ໃນນີ້, ເຊິ່ງວ່າເຮົາກໍສາມາດໄປເພີ່ມຂໍ້ມູນເຂົ້າໄປໄດ້ເນາະ, ກໍຄືຄລິກບວກ ເຮົາກໍໄປທຳການເພີ່ມ ແລ້ວກໍທຳການເຊບ. ອັນນີ້ຄືວິດີໂອຕົວຢ່າງການ Connect ລະຫວ່າງ VB.NET ກັບ Microsoft Access ກໍຈະມີປະມານເທົ່ານີ້ເນາະ. ສຳລັບການເພີ່ມ, ລົດ, ແກ້ໄຂທີ່ໃຊ້ປຸ່ມເນາະ, ດຽວຈະປິດໃຫ້ຕິດຕາມໃນວິດີໂອຕໍ່ໆໄປ.